ຊິແລ້ວລູກຫຼານກໍມັນ ກຳລັງແຫຼະ ມັນຜິດມັນພາດນີ້ແລ້ວ ກໍເລີຍຈຶ່ງມາອັນ ເວົ້າຂໍໂທດນຳພໍ່ຕູ້ຊະທີ່ເຮັດ ໂດຍ ມັນຖືກແລ້ວເດ້ຊັ້ນນະ ມັນ ແຕ່ຕອນແລກຫັ້ນວ່າຊິບັ້ນຈັ່ງໃຫ້ມັນລົງທາງພຸ້ນ ແຕ່ເພິ່ນພັດບໍ່ໄປຊະທາງນັ້ນກໍ ກໍ ຫຼີກລ່ຽງບໍ່ໄດ້ນະ ແລ້ວຫຼີກລ່ຽງບໍ່ໄດ້ ແຕ່ ນີ້ແຫຼະແຂກ ແຂກຂອງດິນເພິ່ນອັນນັ້ນເດ້ ດິນເພິ່ນ ພະອັນນັ້ນ ເພິ່ນຊື້ລູກຂ້ອຍນະ ບໍ່ມີກາແຟນີ້ ກາແຟເກົ່າແຫຼະ ແຕ່ວ່າເກົ່າແລ້ວນີ້ກາແຟ ໂດຍ ໂດຍ ກາແຟ 3 ປີແລ້ວເຮົາຢູ່ກ່ອນ ເວົ້ານະ ກໍມີແຕ່ ໂອ້ຍ ພໍ່ມີນ້ຳໃຈຫຼາຍໆ ແຕ່ເວົ້າແນວນີ້ແຫຼະ ນັບຖືນ້ຳໃຈລາວກໍບໍ່ໄດ້ຮ້າຍ ບໍ່ໄດ້ຄຽດ ພີ່ນ້ອງ ມີແຕ່ ບໍ່ໄດ້ຮ້າຍໄດ້ຄຽດ ແຕ່ວ່າລູກຫຼານຊິໃຫ້ ຊິຄິດເຫັນເທົ່າໃດກໍແລ້ວແຕ່ເນາະ ຊິເວົ້າບໍ່ໄດ້ ລາວກໍມັນເປັນອຸບັດຕິເຫດຊະ ໂຕນີ້ ເວົ້າແນວນັ້ນຊະ ແມ່ນ ມັນເປັນອຸບັດຕິເຫດ ມັນບໍ່ມີໃຜຢາກໃຫ້ມັນເກີດດອກ ເຮົາຕັ້ງໃຈວ່າ ບໍ່ໄດ້ວ່າເຈາະ ເພາະວ່າຕັ້ງລູກຫັ້ນວ່າ ຄືວ່າໄມ້ ເປີດວ່າ ໂອເຄ ຟຶບ ໄປ ພີ່ນ້ອງເອີຍ ບ່າວລີມາຮັບອັນພໍ່ຕູ້ເນາະ ພໍ່ຕູ້ເພິ່ນໄປ ຫຼືວ່າເພິ່ນເປັນແນວໂຮມເນາະ ເປັນແນວໂຮມບ້ານບໍ່? ແນວໂຮມບ້ານ ໂດຍ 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 ສະບາຍດີເດີເຈົ້າເດີ ສະບາຍດີເດ້ ກ້ອງໄປຫາລະ ສະບາຍດີເດີ ມາຮັບລາວໄປ ແຕ່ກີ້ກໍນີ້ພໍ່ນີ້ແຫຼະສ້າງເດ້ ສ້າງແຕ່ປິດເກີດທົ່ງຫວາຍ ໂອ້ ພໍ່ນີ້ແຫຼະ ຄົນທຳອິດເລີຍບໍ່? ສ້າງບ້ານນີ້ແຫຼະ ເຈົ້າ ສຳເລັດເລີຍ ດຽວນີ້ຍັງ ຂ້ອຍຍັງຢູ່ນີ້ ຢູ່ເຖົ້າແກ່ແຫຼະ ມອບໃຫ້ເຂົາເຈົ້າ ໂອ້ ໂດຍ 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 ຍ້າຍທຳອິດ ຫຍຸ້ງຍາກຢູ່ນີ້ນະ ໂດຍ ໂດຍ ໄປ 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 ຄືວ່າເປັນຄົນແລກໆເລີຍນະ ລາວເປັນຄົນ ເຮົາບໍ່ແມ່ນ ນີ້ແຫຼະ ຄົນນີ້ແຫຼະ ອັນຜູ້ຜ່ານ ຜູ້ບຸກເບີກວ່າຊັ້ນ ຜູ້ບຸກເບີກບ້ານ ທຳອິດ ບໍ່ທັນມີເສັ້ນທອກເສັ້ນທາງເດ້ ໂອ້ ໂດຍ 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 3 ປີເຂົາບໍ່ນຳເດ້ ໂດຍ ໄປຢູ່ກ່ອນ ຢູ່ກ່ອນ ທຳອິດນີ້ ແມ່ນ ແມ່ນແຫຼະ ຕອນນັ້ນກໍຢູ່ທົ່ງຍາວ ຄິດວ່າໄປຢູ່ ບໍ່ແລ້ວ ແມ່ນບໍ່? ຢູ່ນີ້ແຫຼະເຮົາ ເຮົາເລີຍຕັ້ງ ທົ່ງຍາວກໍຕັ້ງນຳຫຼັງເດ້ ເບິ່ງກັນເດີ ຫາໝ່ອງລົງກ່ອນ ລອງ ບ່ອນໂຮມ ບ່ອນໂຮມກໍໄດ້ ຄືເຮົາມາຮັບພໍ່ຕູ້ເພິ່ນມາເບິ່ງ ພໍດີມື້ວານນີ້ກະທາງທີມງານຫັ້ນແຫຼະ ບ່າວຍາວເພິ່ນຕັດໄມ້ ແລ້ວກະມາ ເວົ້າງ່າຍມາທັບສວນກາເຟພໍ່ຕູ້ເພິ່ນ ແລ້ວໃຫ້ມາເບິ່ງນຳກັນວ່າຄວາມເສຍຫາຍມັນສ່ຳໃດຫັ້ນນະ ແລະມັນຈັ່ງໃດ ຈັ່ງໃດກໍຈັ່ງວ່າກັນເນາະພີ່ນ້ອງເນາະ ເບິ່ງກ່ອນເດີ ນີ້ແຫຼະ ບ່າວລີກໍຍັງບໍ່ມາ ບໍ່ທັນມາເບິ່ງຢູ່ ມາມື້ວານນີ້ກໍປຽກບໍ່ ບໍ່ເຈັບ ຈະລົງເບິ່ງດູ ໄດ້ບໍ່? ພໍໄດ້ບໍ່? ຄັນໄດ້ຂ້ອຍຊິຖອຍກ່ອນ ເອົານີ້ໄດ້ຢູ່ ໂອເຄ ໄດ້ບໍ່ ໄດ້ບໍ່? ແລ້ວໄປເປີດໃຫ້ພໍ່ຕູ້ແລ້ວນີ້ ໄປທາງໃດກໍໄດ້ ໄດ້ ໄດ້ ເຈົ້າລົງກ່ອນ ລົງກ່ອນ ໄດ້ບໍ່ ໄດ້ບໍ່? ຄືເຮົາມາຮັບລາວ ບ່າວລີໄປຮັບ ໄປຖ້າລາວເຫິງເຕີບ ລາວຄາວຽກ ແລ້ວກະມາຄຸຍກັນວ່າເຮົາເຮັດກາເຟລາວເສຍຫາຍສ່ຳໃດ ແລ້ວກະເຮົາຊິກະຕ່າງຊ່ອຍຄ່ານ້ຳຈິດນ້ຳໃຈກັນຫັ້ນແຫຼະພີ່ນ້ອງ ວ່າເຮົາຊິພໍໃຫ້ຄ່າເສຍຫາຍລາວສ່ຳໃດ ລາວຊິເວົ້າແນວໃດ ກະມາຄຸຍກັນເບິ່ງເນາະພີ່ນ້ອງເນາະ ເພາະວ່າເຮົາກະຜິດພາດໄປແລ້ວເດ້ ຊິເຮັດແນວໃດຊັ້ນນະ ໄປ ບໍ່ເຈັບ ໄປ ຈະລົງມາຄຸຍກັນພີ່ນ້ອງເອີຍ ນຳກັນເບິດຫັ້ນແຫຼະ ມື້ນີ້ກໍໄດ້ ເອົ້າ ຍັງປຽກຢູ່ອັນນີ້ເນາະ ມາຮົ່ມພີ້ກໍໄດ້ ລາວມາຮົ່ມກ່ອນ ຮ້ອນແດດ ຢູ່ນີ້ກໍໄດ້ ໂດຍ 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 ມາຮົ່ມ ໃຫ້ລາວມາຮົ່ມພີ້ ໄປນັ່ງກໍໄດ້ ເອົາເບິ່ງເດີ ຂໍໂທດເດີ ຂໍອະນຸຍາດ ຂໍໂທດ ຢູ່ດີມີແຮງ ຈັກປີແລ້ວປີນີ້ ອາຍຸເທົ່າໃດແລ້ວ? ອາຍຸ 77 ປີແລ້ວ ໂອ້ ກໍຍັງ ຢາກ 78 ປີເລີຍ ໂອ້ ກໍຍັງແພງອີ່ຫຼີ ບອກເພິ່ນຫຍັບໄປເພິ່ນກ່ອນ ໄດ້ຢູ່ບໍ່? ໝົດກໍຫຼາຍເນາະ ບໍ່ມີຫຍັງດອກ ກໍຍັງແຂງແຮງຢູ່ ຊິເຂົ້າຊິຮອດ 80 ແລ້ວ ນີ້ແຫຼະ ກໍວຽກເຂົາກໍຍັງດຶງໃຫ້ເຮົາເຮັດ ແຕ່ວ່າເຮົາບໍ່ເຮັດນະ ເມື່ອຍແລ້ວມອບໃຫ້ເຂົາເຈົ້ານີ້ ເຮັດເຖົ້າໆແລ້ວ ຫຼາຍສະໄໝເລີຍເດ້ ຈັບກ້ອງກັນມາເລີຍໄໝ? ພີ່ນ້ອງ. ສະບາຍດີເບິດສູ່ຜູ້ສູ່ຄົນເດີ. ສະບາຍດີ. ໃຫ້ອີນາງນັ້ນມາຈັບກ້ອງໃຫ້ອ້າຍໄປ. ແລ້ວມາຈັບໃຫ້ບ່າວເຈັບມາຢືນຄຸຍນຳກັນມາ. ຈັບໃຫ້ມັນເຫັນຄັກໆເດີ ໃຫ້ມັນທ່ຽງໆເດີ. ຍັບມາອີກກໍໄດ້ລູກ. ໂອເຄ ເອົາມາພີ້ ບ່າວເຈັບ. ໂອເຄ ໂອເຄ. ມາຢູ່ນີ້ກໍໄດ້. ຍັບມາພີ້. ແລ້ວອັນພໍ່ຕູ້ລາວເຫັນ ເຈົ້າໄປເບິ່ງແລ້ວບໍ່ກີ້ນີ້? ກໍເຫັນແລ້ວ ບໍ່ເບິ່ງກໍຍັງເດີ. ຊິແລ້ວລູກຫຼານກໍມັນຜິດມັນພາດນີ້ແລ້ວ ກໍເລີຍຈຶ່ງມາອັນ ເວົ້າຂໍໂທດນຳພໍ່ຕູ້ຊະທີ່ເຮັດ ມັນຖືກແລ້ວເດ້ຊັ້ນນະ. ມັນແຕ່ຕອນແລກຫັ້ນວ່າຊິບັ້ນຈັ່ງໃຫ້ມັນລົງທາງພຸ້ນ ແຕ່ເພິ່ນພັດບໍ່ໄປຊະທາງນັ້ນກໍ ກໍ ຫຼີກລ່ຽງບໍ່ໄດ້ ນະ ຫຼີກລ່ຽງບໍ່ໄດ້ ແຕ່ ນີ້ແຫຼະແຂກ ແຂກຂອງອື່ນເພິ່ນອັນນັ້ນເດ້ ເພິ່ນພະອັນນັ້ນ ເພິ່ນຊື້ນະ ໂດຍ ເພິ່ນແມ່ນເຈົ້າຊື້ໃຫ້ເພິ່ນ. ເຈົ້າ ເຈົ້າ ເຈົ້າ. ນີ້ແຫຼະແຂກມັນ. ມາພີ້ນະ ມາ ລາວຍ່າງມາເບິ່ງນຳລາວກ່ອນ ຍ່າງມາ ຍ່າງມາ. ນີ້ເຂົາກໍຕັດຢູ່ຊ່ອມແປດຢູ່ ນີ້ເຂົາອັນນັ້ນອັນນີ້ ນີ້ແຫຼະຫົວ ແດນເນາະ. ນີ້ແຫຼະແດນ ຫຼັກແດນ ຫຼັກແດນ. ແດນນີ້ເຂົາອະນາໄມ ກູເປ ກູເປນະ ລູກຂ້ອຍນະ ບໍ່ມີກາແຟນີ້ ກາແຟເກົ່າແຫຼະ ແຕ່ວ່າເກົ່າແລ້ວນີ້ກາແຟ. ໂດຍ ໂດຍ. ກາແຟ 3 ປີແລ້ວ ເຮົາຢູ່ກ່ອນນະ ເຮົາຈຶ່ງຖາງ ມັນ ກາແຟ ໂອ້ ຫັ້ນເດ້ ກາແຟເກົ່າ. ກາແຟເກົ່າ. ໄດ້ບໍ່ 20 ປີ? ໂອ້ຍ ມັນກໍໄດ້ແລ້ວ ເຈົ້າຄິດເບິ່ງອັນປີ 1967. ໂອ້ 67 ນີ້ເຮົາມາ ນີ້ເຮົາຖາງ ອັນນີ້ເຮົາມາຢູ່ 1967 18 19 80 25. ລູກເພິ່ນເກີດຊ້ຳ ລູກ 1967 ລົບ 30 ປາຍ 2025 ແຕ່ວ່າອະນາໄມອັນນີ້ມີແຕ່ 58 ປີ ນະ ບໍ່ແມ່ນຄືແຕ່ກີ້ນະ 58 ປີ. ແມ່ນຍັງ 58 ປີ? ມັນຍັງ 1967 ຍັງໜຸ່ມ ມັນແຕ່ກີ້ຫັ້ນນະ. ແຕ່ລາວຍັງໜຸ່ມຢູ່ເດ້. ປູກອັນນີ້ນະ. ລູກຂ້ອຍກໍດຽວນີ້ໄດ້ລູກໄດ້ຫຼານແລ້ວເດ້ 30 ປາຍປີພຸ້ນເດ້. 58 ປີ. ກາເຟນີ້ ກາແຟເຮົາ ທົນອີ່ຫຼີ ກໍໄດ້ຈັ່ງວ່າ ອັນນີ້ຮັກສາຂອງແດວຕິດບ້ານນະ. ຕັດມັນກໍປົງ ອັນເດ້ ຕັດປົງໃໝ່ ເປັນຫັ້ນເດ້ ໂຕຄັນໜານີ້. ໂອ້ ໂຕລຸ່ມນັ້ນກໍແມ່ນດິນພໍ່ເນາະ. ດິນເຮົາຢູ່ນີ້ ຢູ່ລຸ່ມມັນຢູ່ບ່ອນແປ້ນໆຂອງເຂົາ. ໂອ້ ແຕ່ວ່າເຮົາບໍ່ໄດ້ເຮັດ ເຂົາເຈົ້າເຮັດນີ້ ໂຕນີ້ລະຍາກນີ້. ອັນນີ້ແລ້ວເລີຍເດ້ນີ້. ໂດຍ ໂດຍ ໄປເຂົ້າຮົ່ມພຸ້ນແຫຼະປະ ຢ່າມານອນເລີຍ. ໃຫ້ພວກລູກຫຼານ ເລື່ອງບັນຫາວຽກໂຕນີ້ ໃຫ້ພວກລູກຫຼານນີ້ກະເທີນນີ້ ກໍບໍ່ໄດ້ຮ້າຍໄດ້ຄຽດເລີຍ. ໂດຍ ໂດຍ. ສະເໜີນຳຫຼັງ ອັນເດ້ ເພິ່ນສະພາບນີ້ ເພາະວ່າເຮົາບໍ່ໄດ້ເສຍດາຍ ແຕ່ວ່າໂຕນີ້ມັນມີໃບຕາດິນເຮົາຄັກແນ່ເດ້. ໂດຍ ຮູ້ຢູ່. ນັບແຕ່ຂັ້ນສັບຮອດຂັ້ນເຈົ້າໜ້າທີ່ນີ້ຍັງມີນີ້ ດິນເຂົາເອົາເສຍເດ້ ເຮົາເສຍ. ເຈົ້າ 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 ເຈົ້າ. ໂຕນັ້ນຫັ້ນເດ້ ແຕ່ວ່າໂຕນີ້ນີ້ ມັນໜ້ອຍໜຶ່ງ ແບບລັກສະນະມັນຍາກ ເຮົານີ້ ເຮົາບໍ່ຢາກເວົ້າລູກຫຼານ ຖືກແລ້ວ ລູກຫຼານນັບມາພັດທະນາເດນີ້ໄດ໋ ພັດທະນາໃຫ້ຄົນທຸກຄົນຈົນ. ເຈົ້າ ນີ້ນະ ເຈົ້າ ເຈົ້າ. ແຕ່ວ່າຄົນບ້ານເຮົານີ້ກໍຢາກພັດທະນາໃຫ້ເຂົາເຈົ້າຫັ້ນ ມີແຕ່ຊຸກຍູ້ເຂົາເຈົ້າ ແຕ່ເຂົາເຈົ້າມັນບໍ່ມີບ່ອນເຮັດນະ. ໂດຍ ໂດຍ ໂດຍ. ແຕ່ວ່າດິນໂຕນີ້ບໍ່ແມ່ນວ່າດິນໃໝ່ໆ ໂຕນີ້ນະ ເວົ້າຄວາມຊື່ເດ້ ດິນເກົ່າແລ້ວນີ້ ນີ້ເຂົາຖາງນີ້ກໍຂໍນຳເຮົາ ດິນໂຕນີ້ເຂົາບໍ່ທັນໄດ້ປູກ ແຕ່ກີ້ກາແຟຄືກັນໄດ້ ເຂົາປູກເດ້. ດຽວນີ້ບັດລູກຫຼານເພິ່ນປູກອັນນັ້ນມັນ ເຂົາມັນເດ້ ປູກມັນເນາະ. ເທິງນີ້ບໍ່ ປູກມັນແລ້ວກໍຖາງຖິ້ມກາແຟນີ້. ໂດຍ. ແນວນັ້ນ ແຕ່ວ່າໂຕນີ້ນີ້ກໍບໍ່ຕິດອກ ອັນນີ້ຄັນເວົ້າເລື່ອງແມ່ຍິງແມ່ຍ່ານີ້ ຄືພວກທ່ານນີ້ກໍຮັບປະກັນວ່າຢາກພັດທະນາໃຫ້ຜູ້ທຸກຜູ້ຈົນນີ້ແຫຼະ ແຕ່ວ່າແນວໃດກໍເຮົາກໍເຫັນດີຄືກັນ. ແມ່ນ ແມ່ນ. ແຕ່ວ່າທ່ານຈຳເປັນ ຄັນວ່າເຮົາປ້ຳນີ້ເບິ່ງ ເຮົາກໍເວົ້ານຳເພິ່ນນີ້ ເຮົາກໍເວົ້ານີ້ ຕອນເຊົ້າເພິ່ນກໍມາເດ້. ໂດຍ. ມາຂອບເຮົາ ກໍວ່າບໍ່ເປັນຫຍັງ ແຕ່ວ່າກະເທີນມັນລົ້ມແລ້ວກໍລົ້ມ ເຮັດຈັ່ງໃດ. ເພາະວ່າເຮົາເອງ ແຕ່ວ່າທາງແມ່ເຈົ້າຫັ້ນວ່າ ໂອ້ຍ ເຈົ້າບໍ່ໄດ້ເດ້ ຂ້ອຍບໍ່ເວົ້າ ຂ້ອຍນີ້ເວົ້າຄົນສັກຊື່ສິນທຳ. ເຈົ້າ. ແຕ່ວ່າເຮົາໃຫ້ຊື່ໆກໍບໍ່ໄດ້ ບັດນີ້ຄືວ່າພວກທ່ານນີ້ມັນມາຮັບໂຄງການຂອງເກົາຫຼີເຮົາແມ່ນບໍ່? ບໍ່ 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 ບໍ່. ໂຄງການໂຕນີ້ແຫຼະ ແມ່ນໂຄງການຊ່ວຍເຫຼືອ ເປັນສ່ວນບຸກຄົນເຮົາເອງນີ້ ເຮົາຢາກຊ່ອຍໂຕນີ້ຫັ້ນນະ. ຈຳເປັນໂຕນີ້. ບໍ່ໄດ້ແມ່ນໂຄງການອີ່ຫຍັງແຫຼະ. ແຕ່ວ່າໂຕນີ້ນີ້ເຮົາກໍວ່າ ເພິ່ນກໍວ່າຂໍ ເທົ່າໃດເຈົ້າຢາກເຫັນ ຄິດເຫັນ ຄິດເຫັນ ແຕ່ວ່າບໍ່ແມ່ນວ່າຈະວ່າ ເຮົາໄລ່ ຄັນເຮົາໄລ່ ເຮົາບໍ່ຢາກໃຫ້ ຖືກມັນທັບແລ້ວໃນນັ້ນນະ ໃຫ້ເຈົ້າເຂົ້າໃຈ. ຢ່າຊິເວົ້າຄືວ່າຢູ່ບຸກຢູ່ອີຫຍັງ ຂ້ອຍໄດ້ຍິນລູກຂ້ອຍເວົ້າ ລູກເບິ່ງ ໝູ່ເຈົ້າເອີຍ ບໍ່ມີດອກກາເຟໝາກແໜ່ງ ກໍບໍ່ມີກໍຢ່າມັນແລ້ວ ຂອງດິນເຮົາເດ້. ແມ່ນ ແຕ່ວ່າຄັນວ່າເຮົາໃຫ້ກໍໃຫ້ ຄັນວ່າດິນນີ້ ແຕ່ວ່າເຮົາບໍ່ເອົາດອກ ແຕ່ວ່າເລື່ອງໂຕນີ້ນີ້ຍັງປົກປັກຮັກສາ ນີ້ເຂົາຢາກຖາງ ເຖິງຈະເບິ່ງນີ້ ນີ້ແຫຼະ ຫຼັກມັນນີ້ ເຫຼັກມາຈັບແດ່ ຈະເບິ່ງ ໂດຍ ເພິ່ນເຖິງ ໂດຍ ໂດຍ ອັນນີ້ກໍຍັງພວກເພິ່ນນີ້ ເພິ່ນເສຍດາຍ ຄິດເສຍດາຍນະ ໃນນັ້ນ ລູກຫຼານຄິດເຫັນເທົ່າໃດກໍຢ່າ ຄັນບໍ່ມີແລ້ວກໍແລ້ວ ແຕ່ບໍ່ໄດ້ຈົ່ມໄດ້ວ່າເຮົານີ້ ເວົ້າຄວາມຊື່ ນີ້ກໍບໍ່ແມ່ນຜູ້ອື່ນນີ້ ໂດຍ ແຕ່ວ່າດີແຫຼະ ສຸດອົກສຸດໃຈມາເຈົ້ານີ້ ຊຸມເຮົາຫັ້ນ ຄັນວ່າ ຊ່ວຍເຫຼືອເພິ່ນນີ້ ຊຸມເຈົ້າ ແມ່ນ ຄັນວ່າຊິປະໄວ້ຕົ້ນດຽວກະແດ່ຢູ່ພັດ ເກີດນ້ອງເພິ່ນມາປຸກເຮືອນປຸກຊານ ໄປຢ້ານມັນຫັກທັບເຮືອນທັບຊານໄປແຮງຊິຍາກຫັ້ນນະ ກໍເລີຍວ່າຕັດສິນໃຈວ່າ ເອົ້າ ລອງເບິ່ງ ສ່ຽງລົງເບິ່ງ ມັນເປັນແນວໃດກໍເປັນຫັ້ນນະ ຕອນແລກວ່າຊິໃຫ້ຊ່າງເພິ່ນປ້ຳລົງທາງນັ້ນ ມັນບໍ່ລົງຊະ ເພາະວ່າເບື້ອງນັ້ນມັນມີ ແຕ່ບໍ່ຫຼາຍ ຢາກໃຫ້ມັນລົງທາງມັນບໍ່ຫຼາຍຫັ້ນແຫຼະ ທາງເຮົາກໍໄດ້ ແຕ່ວ່າເພິ່ນພັດບໍ່ໄປຕາມໃຈເຮົາຊະ ແຕ່ວ່າ ເຈົ້າເວົ້າ ຄັນເອົາແບບລັກສະນະອັນຄືລູກຫຼານເຮົາກໍ ເຂົາກໍວ່າ ຫ້ວຍ ມັນເສຍ ເຮົາບໍ່ເວົ້າໂຕນັ້ນນະ ບໍ່ເວົ້າ ໃຫ້ໝູ່ເຈົ້າ ມັນບໍ່ມີໃຜຢາກໃຫ້ມັນເສຍດອກເນາະ ຊັບສິນເນາະ ແມ່ນຫຍັງກໍເຂົ້າໃຈຢູ່ ແຕ່ວ່າມັນກໍ ມີແຕ່ໃຫ້ເຂົ້າໃຈໃນນັ້ນ ຢ່າຊິເວົ້າວ່າ ເອີຍ ມັນບໍ່ມີແນວນີ້ແນວນັ້ນ ໂຕນີ້ນີ້ ເຮົານີ້ເວົ້າຄວາມຊື່ ໂຕນີ້ນີ້ ດິນເຂົາກໍຍັງຍາກ ດິນໂຕນີ້ນີ້ ເຂົາຍຶດເອົານີ້ ໂດຍ ຮອດແຂ້ງແລ້ວເດ້ນີ້ ຈຶ່ງແມ່ນແລ້ວເດ້ ນີ້ກໍຍັງບໍ່ແລ້ວນະ ເຂົານີ້ ຫັ້ນເດ້ ບ່ອນເຂົາເຮັດນານີ້ ເຮົາເວົ້າຄວາມຊື່ໃດ ເຮົາບໍ່ປະໃດ ໂດຍ ໂດຍ ແນວນັ້ນ ແຕ່ວ່າຢູ່ນີ້ນີ້ຍັງຂອງເຮົານີ້ ຢູ່ຫັ້ນນີ້ຍັງບໍ່ທັນໄດ້ເຮັດ ແຕ່ນີ້ຍັງບໍ່ທັນໄດ້ທາງເມືອງມາມອບມາເວົ້າ ຍັງລໍຖ້າເຂົາເຈົ້າ ເຂົາເຈົ້າວ່າຍັງຊິຂຶ້ນສານນີ້ກໍຂຶ້ນ ເຮົາເປັນຈຳເລີຍ ເຂົາວ່າແນວນັ້ນນະ ໃຫ້ເຈົ້າເຂົ້າໃຈ ແຕ່ວ່າເຮົານະບໍ່ມັກຍາກ ດິນໂຕນີ້ກໍບໍ່ແມ່ນຂ້ອຍຊິເອົາຂອງເຂົາ ກໍໂຕຂ້ອຍນີ້ແຫຼະບຸກເບີກເດ້ ຂ້ອຍນີ້ແຫຼະບຸກເບີກ ຂ້ອຍນີ້ສ້າງນີ້ ດິນໂຕນີ້ຢູ່ນີ້ ຂ້ອຍນີ້ແຫຼະ ບໍ່ແມ່ນຢາກເວົ້າ ຂໍອະນຸຍາດລູກຫຼານ ບໍ່ແມ່ນຢາກອ້າງຢາກອວດເດ້ ໂດຍ ຂ້ອຍແຫຼະຜູ້ນຳ ຜູ້ພານຳຢູ່ນີ້ນີ້ ຄັນເວົ້າແລ້ວກໍຜູ້ສັກເສີນນີ້ ສືບຖາມໂລດຜູ້ນີ້ ນີ້ກໍນ້ອງ ບໍ່ແມ່ນຜູ້ອື່ນເດ້ ນ້ອງອີຄິງນີ້ບໍ່? ນ້ອງທາງສາຍຍາດແຕ່ກີ້ເດ້ ສາຍເລືອດ ແຕ່ວ່າພວກນີ້ນີ້ມັນຍາກໆໃນນີ້ ດິນນີ້ ຄືເພິ່ນກໍເອົາກັນນຳເພິ່ນນີ້ ບັດນີ້ຜູ້ນີ້ນີ້ເຂົາບໍ່ປັນກັນ ອ້າຍມັນເອົາໝົດດິນນີ້ ດິນປູ່ຍ່າເພິ່ນ ພໍ່ແມ່ເພິ່ນແຕ່ກີ້ ລາວ ເວລາລາວເປັນບ່າວນີ້ ລາວບໍ່ຄິດເຫັນ ບໍ່ຄິດຢາກນະ ບັດຊິເອົາເມຍນະມັນຍາກ ບັດມີລູກເນາະ ເຮົາສ້າງໄດ້ນີ້ ເຮົາຍັງຢາກຊື້ໄດ້ດິນເດ້ ຍັງຢາກຊື້ໄດ້ດິນ ໂດຍ ເຮົາບໍ່ໄດ້ຂາຍພໍແຜ່ນດິນ ແຕ່ວ່າໃບຕາດິນເຮົາກໍ ເຮົາຊິໄດ້ເສຍ ມັນກໍກົວເຮົາເດ້ ເຮົາກົວເດ້ ເຂົາໄດ້ເສຍເດ້ ກົວເດ້ ແຕ່ວ່າເຮົານີ້ດິນຢູ່ກໍບໍ່ຍາກເດ້ນີ້ນະ ເຂົາເຈົ້ານີ້ດິນບ່ອນດິນເຂົາຢູ່ແຕ່ກີ້ແຕ່ກ່ອນນີ້ກໍປະໃຫ້ເຂົາເລີຍໆໄປໃນນີ້ ບໍ່ມີດິນດອນເຂົາເຈົ້ານະ ໂດຍ ກໍດີທີ່ສຸດ ໝູ່ເຈົ້ານີ້ຊ່ອຍໃຫ້ ມີແຕ່ລູກຫຼານຢາກອັນເວົ້າເລື່ອງນີ້ແຫຼະ ບໍ່ຮູ້ວ່າຊິເວົ້າຜິດຫຼືເວົ້າຖືກແນວໃດຈັ່ງໃດ ແລະ ທາງລູກຫຼານກໍໄດ້ ມີແຕ່ຢາກ ພໍ່ລາວເວົ້າຫັ້ນວ່າ ແລ້ວແຕ່ເຮົາຊິຄິດເຫັນບໍ່ ນ້ຳຈິດນ້ຳໃຈ ແມ່ນ ແມ່ຍິງເວົ້າ ແຕ່ວ່າເຮົາເອົາຄວາມເຮົານີ້ແຫຼະ ບໍ່ມີຫຍັງດອກ ທາງລູກເຈົ້າກໍມີບໍ່ຫຼາຍແລ້ວ ກໍເພາະວ່າມາ ຢາກມາຊ່ອຍນ້ອງເພິ່ນນີ້ແຫຼະ ເງິນທອງກໍມີບໍ່ໄດ້ຫຼາຍດອກ ກໍແຕ່ຢາກຊ່ອຍ ດ້ວຍຄວາມວ່າຢາກຊ່ອຍ ຄືເວົ້າຢອກ ເປັນລ້ານເປັນຕື້ ເຮົາເວົ້າຄວາມຊື່ເທົ່າໃດ ເຈົ້າຈະຄິດເຫັນຂາຍບໍ່ຫັ້ນກໍແລ້ວ ເຮົາເດ້ ໃຈເຮົາບໍ່ມີຫຍັງດອກ ຄິດວ່າເຮົາຊິຫາ ຂອບໃຈ ຂອບໃຈຫຼາຍ ໆ ແຕ່ວ່ານີ້ຄັນດີນີ້ກໍນີ້ ດິນໂຕນີ້ນີ້ກໍຂອງເພິ່ນກໍບໍ່ມີໃດ ອັນນີ້ບໍ່ມີຜູ້ປູກຝັງໃດ ຫັ້ນເດ້ ກາແຟເພິ່ນ ກາແຟຢູ່ນີ້ບໍ່ມີດອກ ແຕ່ວ່າແມ່ເຈົ້າກໍຍັງເສຍໃຫ້ເພິ່ນແມ່ນບໍ່? ໂດຍ ໂດຍ ອັນໃດເຈົ້າເບິ່ງຫັ້ນເດ້ ໂຕນີ້ນີ້ດອນນີ້ນະ ດອນໂຕນີ້ກັບໂຕນີ້ ດອນເຂົາປະໄດ້ນີ້ ເຈົ້າເບິ່ງໃໝ່ນີ້ ໂດຍ ໂຕດິນໂຕນັ້ນນີ້ເພິ່ນກໍຊື້ຄືກັນ ເຂົາຕິດໜີ້ອັນນັ້ນນະ ຕິດໜີ້ເງິນເພິ່ນເດ້ ເພິ່ນກໍຍຶດເອົາ ເວົ້າຢ່າໄດ້ນັ້ນ ເພິ່ນໄດ້ເຊີຍເດ້ໂຕນີ້ເດ້ ໂດຍ ຫາກກະຢ່າມັນແລ້ວເນາະ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ແມ່ນມັນນີ້ ບັກເຕ້ຍນີ້ ບັກເຕ້ຍ ພີ່ໆ ພໍ ບັກເຕ້ຍ ຫຼານ ເພາະວ່າອັນນີ້ນະ ເຮົາຖ່າຍຄລິບນີ້ເຫັນເບິດທົ່ວໂລກເລີຍ ເພາະວ່າເຫັນເບິດເລີຍໄດ໋ ເຫັນເບິດເລີຍ ພໍ່ແມ່ພີ່ນ້ອງເພິ່ນເບິ່ງເບິດ. ດີແລ້ວ ໃຫ້ເຂົາເບິ່ງວ່າ ມາສົດມາຊອຍ ວ່າແນວນີ້ ລຸງບໍ່ຫວັ່ນນີ້ ບໍ່ສັກບໍ່ຊື່ເດ້ ແນວໂຮມໂຕນີ້ນີ້ ມັນຈັກເປັນແນວນີ້ ບາງທີກໍມີບັນຫາແນວຂັດຂວາງແນວນີ້ແນວນັ້ນ ບໍ່ຂັດຂວາງ ແຕ່ມີແຕ່ມາເຈົ້າເບິ່ງຕົວຈິງ ອັນນັ້ນນະ ເຮົາເວົ້ານະ. ກໍມີແຕ່ ໂອ້ຍ ພໍ່ມີນ້ຳໃຈຫຼາຍໆ ແຕ່ເວົ້າແນວນີ້ແຫຼະ ນັບຖືນ້ຳໃຈລາວ ກໍບໍ່ໄດ້ຮ້າຍ ບໍ່ໄດ້ຄຽດ ພີ່ນ້ອງ ມີແຕ່ ບໍ່ໄດ້ຮ້າຍໄດ້ຄຽດ. ແຕ່ວ່າລູກຫຼານຊິໃຫ້ ຊິຄິດເຫັນເທົ່າໃດກໍແລ້ວແຕ່ເນາະ. ຊິເວົ້າບໍ່ໄດ້ ລາວກໍມັນເປັນອຸບັດຕິເຫດຊະ ໂຕນີ້ ເວົ້າແນວນັ້ນຊະ. ແມ່ນ. ມັນເປັນອຸບັດຕິເຫດ ມັນບໍ່ມີໃຜຢາກໃຫ້ມັນເກີດດອກ. ເຮົາຕັ້ງໃຈວ່າ ບໍ່ໄດ້ວ່າເຈາະ ເພາະວ່າທາງໂລກຫັ້ນວ່າ ຄືວ່າໄມ້ຕົວນັ້ນ ຢ່າມັນ ຢ່າ ມັນເກີດຂຶ້ນແລ້ວເດ້. ເຮົາເຮັດ ເຮົາເວົ້າບໍ່ໄດ້ ຄັນແນວເຮົາ ມີແຕ່ແນວເຮົາເອົາພັນຊື່ໆ ໂຕນີ້ນະ ລັກສະນະ ຄັນມັນຖືກກໍເຮົາຢາກໄດ້ໃບຖືກນະ. ແມ່ນ ແຕ່ບັດມັນລົ້ມນີ້ ບັດມັນປິວ ບັດລົມພັດແຕ່ພຸ້ນນີ້ ມັນຊິໄປບໍ່ໃຈເຮົາ? ມັນກໍໄປຕາມໜັກຂອງມັນ ນ້ຳໜັກເດ້ ນ້ຳໜັກຍອດມັນເດ້. ໂດຍ ໂດຍ ແນວນັ້ນ. ເຈົ້າ ອັນນີ້ບໍ່ຕິດອກ ອັນນີ້ວ່າຊິຮ້າຍພວກນີ້ກໍບໍ່ຮ້າຍດອກ. ໂດຍ ໂດຍ. ແລະຮ້າຍມາເຈົ້າອີກກໍບໍ່ຮ້າຍດອກ. ເວົ້າຄວາມ ໃຈດີ ໃຈດີ ລາວກໍໄດ້ຂອບໃຈຫຼາຍໆ. ເຮົາຊິມີສັງອັນຊ່ຳນັ້ນ ອັນນັ້ນຄືເງິນຄຳນີ້ກໍ ເລື່ອງເຮົາແຫຼະ ຄິດມີແຕ່ເຮົາເຖົ້າ ແຕ່ວ່າເຮົາວ່າ ເຮົາຢາກພວກເອົາເງິນເອົາຄຳ ເຮົາບໍ່ ມີແຕ່ອັນ ຕາມຖານະເຮົາ. ໂດຍ ຂໍເວົ້າແນວນີ້ຊະ ບາດນີ້ທາງເງິນຜູ້ເພິ່ນຊ່ອຍນາງສາລີນີ້ ຄືມີຢູ່ນຳບ່າວຍາວ ບ່າວຍາວຊິໃຫ້ນ້ຳຈິດນ້ຳໃຈພໍ່ຕູ້ລາວເທົ່າໃດ ກໍລອງເວົ້າມາເບິ່ງເນາະ. ຄ່າກາແຟລາວເສຍຫາຍນີ້ແຫຼະພີ່ນ້ອງເອີຍ. ເພິ່ນກໍບໍ່ໄດ້ວ່າຫຍັງ ກໍບໍ່ໄດ້ແມ່ນລາວວ່າໄລ່ເປັນຕົ້ນເທົ່ານັ້ນເທົ່ານີ້ ລາວກໍວ່າແລ້ວແຕ່ນ້ຳໃຈເຮົາຊິຄິດເຫັນ ໃນເມື່ອມັນເສຍຫາຍຂຶ້ນມາແລ້ວເດ້ ເຮົາຊິເຮັດຈັ່ງໃດຊະ. ຄຳເວົ້າຜິດບໍ່ຖືກກໍລູກຂໍໂທດເດີພໍ່ເດີເນາະ. ເຈົ້າ ວ່າຈະຂໍນຳພໍ່ຈັກ 500,000 ໄດ້ບໍ່ນະ? ເທົ່າໃດກໍເອົານະ ບໍ່ມີກໍບໍ່ເວົ້ານະ. ເຮົາເວົ້າຄວາມຊື່ໂລດເດ້ ເປັນນ້ຳຈິດນ້ຳໃຈເຮົານະ ມັນໄດ້ ກໍຈິດໃຈເຈົ້າຊ່ຳນັ້ນກໍເອົາ ບໍ່ ເຮົາກໍບໍ່ມີ ເຈົ້າບໍ່ໃຫ້ກໍແລ້ວ ເຮົາເວົ້າຊື່ໄດ໋ ເຮົາບໍ່ເວົ້າດອກ ນີ້ແນວນັ້ນອີກ ບັດມັນຈະມາ ແຕ່ວ່າເຮົາຊິອະນາໄມໃຫ້. ແຕ່ວ່າເລື່ອງແມ່ຍິງນີ້ເວົ້າ ບໍ່ໄດ້ເວົ້າແລ້ວ ເຂົາເວົ້າແລ້ວ ໂອ້ ຂ້ອຍຢາກໄດ້ໄດ໋ ຖາມເຂົາໄດ໋ ເຮົາບໍ່ເວົ້າ ອັນນັ້ນມັນຈິດໃຈມາເຈົ້ານີ້. ໂດຍ ໂດຍ ໂດຍ. ໃຫ້ເຂົ້າໃຈນຳກັນ ໂດຍ ເຮົາຢູ່ນີ້ເປັນປະທານ ແຕ່ກີ້ນະ ເຮົານີ້ເປັນ ເຂົາເອີ້ນວ່າດຽວນີ້ເລຂານະ ພໍ່ຕູ້ລາວນັ້ນ ເຮົາໄດ໋ ນີ້ພີ່ນ້ອງເອີຍ ທາງລາວນະສະບາຍໆ. ເຈົ້າຖາມໂລດປະຫວັດເຮົາ. ໂດຍ. ຊິໃຫ້ໄປຖາມທາງແມ່ລາວນີ້ຢາກໄດ້ຫຼາຍແລ້ວ ລາວວ່າບໍ່ຕ້ອງໄປຖືສາແມ່ລາວ ປະມານນີ້ນະ. ແນວນັ້ນນະ ບໍ່ໃຫ້ຖືສານະ ແນວນັ້ນ ຄວາມເວົ້າຂອງເຂົານະ ເຮົາກໍ ໂອ້ຍ ກໍຢາກໃຫ້ຖືກຕ້ອງປອງດອງໝົດ ເພິ່ນວ່າທຸກຄົນເນາະ. ເຮົາເວົ້າກັບເພິ່ນກໍບໍ່ໄດ້ອັນນັ້ນດອກ ແຕ່ວ່າບໍ່ໃຫ້ຜິດຄວາມເຮົາ. ໃນອັນເງິນພໍມີຢູ່ເທົ່າໃດຊະ ເງິນຕອນນີ້? 2 ລ້ານ. ເງິນ 2 ລ້ານ ຄ່າສ້າງກໍຍັງເນາະ ຄ່າສ້າງ ຄ່ານ້ຳມັນເຮົາເດ້. ເອົາໄປເລີຍກໍ ບໍ່ ໃນເມື່ອພໍ່ລາວມີນ້ຳໃຈ ກະຄັນວ່າຊິແບ່ງໃຫ້ລາວສັກລ້ານໜຶ່ງນີ້ໄດ້ຢູ່ບໍ່? ພໍຢູ່ບໍ່? ຈັ່ງວ່າ ຄ່ານ້ຳມັນ ກັບອີ່ອີ່ ຈົນເວລາລົມພັດ ເວລາລົມພັດ ຄັນວ່າລາວມີນ້ຳໃຈກະເຮົາຄືນຕອບລາວຫັ້ນນະ ໃຫ້ລາວສັກລ້ານໜຶ່ງ ໄດ້ຢູ່ບໍ່ ຄັນເປັນແນວນີ້? ກໍໄດ້ຢູ່. ເອົາໂຕສ່ວນທີ່ມັນໂຕໃດກໍໄດ້ ເງິນໂຕໃດມີກໍຫັກມາກ່ອນ ມາໃສ່ກ່ອນ. ລາວບໍ່ວ່າຫຍັງ ເຮົາເຫັນລາວມີນ້ຳໃຈຫັ້ນນະ ລາວບໍ່ເວົ້າຍາກ ເຮົາ ແຕ່ວ່າເວົ້າເລື່ອງລົງລາຄາມັນກໍຫຼາຍ. ແມ່ນໆ ກໍຍາກພີ່ນ້ອງເນາະ. ແມ່ນ. ເຮົາກໍຢາກ ຊິວ່າແນວນັ້ນເນາະ. ໄດ້ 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 ກະໄດ້ເບິດຫັ້ນແຫຼະເນາະຕອນນີ້. ເພາະວ່າປຶກສາກັນຢູ່ ເພາະວ່າໄດ້ຍິນບ່າວຍາວເວົ້າວ່າ ກໍມີກໍບໍ່ຫຼາຍຫັ້ນແຫຼະ ແຕ່ວ່າກໍພໍບິມາໃສ່ ກໍຢາກໃຫ້ບິມາໃສ່ ໃນເມື່ອລາວມີນ້ຳໃຈຫັ້ນນະ ກໍຢາກມີ. ທີມງານເຮົານີ້ບໍ່ມີ ແຕ່ສຽງເຮົາເລີຍເນາະ. ເອົາໃຫ້ລາວໂລດແຫຼະ ໃຫ້ລາວ ລາວຟ້າວເດ້. ລາວກໍຟ້າວບໍ່? ພໍແລ້ວ ມັນຊິຮ້ອນແດດເດ້ ດຽວກ່ອນແປັບໜຶ່ງ. ມີແຕ່ອັນທາງລູກຫັ້ນໄດ້ຄຸຍກັນວ່າຊິໃຫ້ພໍ່ສັກລ້ານໜຶ່ງຊະເດີພໍ່ເດີ. ພໍ່ ເອົານະ ເຮົາເອົາເທົ່າໃດກໍເຮົາເອົາ ເພາະເຮົາກໍຊິໄວ້ແບ່ງໄວ້ໃຫ້ຄ່າຊ່າງຄ່າຫຍັງເພິ່ນແດ່ນະ. ໃນເມື່ອຕອນແລກວ່າຂໍລາວ 500,000 ລາວກໍໄດ້ ແຕ່ວ່າລາວມີນ້ຳໃຈ ເຮົາກໍເອົາໃຫ້ລາວສັກລ້ານໜຶ່ງຊະ ຂອບໃຈລາວຫຼາຍໆ ພີ່ນ້ອງເອີຍ. ມັນເປັນໄມ້ໄປແລ້ວເດ້ ເຮັດຈັ່ງໃດ ຮ້າຍຄຽດກັນກໍຮ້າຍກັນຊື່ໆ ມັນບໍ່ມີຫຍັງດີຂຶ້ນ. ມັນເປັນແລ້ວເດ້ ມັນເພິ່ນດ່າເພິ່ນປ່ອຍນະ ເພິ່ນຄິດບໍ່ມີດອກຄົນໃນນັ້ນ ມັນບໍ່ໄດ້ດ່າໄດ້ປ່ອຍ. ໂອ້ຍ ບໍ່ວ່າ ແມ່ນແລ້ວ ຢາກໄດ້ກໍບໍ່ມີເນາະ ໃຫ້ລາວຕົວນີ້ແລ້ວກໍເມືອກິນນຳລາວ. ນີ້ຂ້ອຍກໍໃຫ້ເພິ່ນ ຂ້ອຍບໍ່ໄດ້ເອົາເດ້ ຄັນມີນີ້ມີເພິ່ນນີ້ ໃຫ້ນຳເພິ່ນເລີຍ. ວ່າຊິເມືອກິນນ້ຳຢູ່ເດ້ນີ້. ຊິເມືອກິນເຂົ້າຢູ່ເດີ. ບໍ່ແລ້ວນີ້ນະ ເຮົາຊິເມືອນອນໃນບົນໄວ້ຊະ. ບໍ່ ເອົາເງິນໃຫ້ລ້ານໜຶ່ງນີ້ ຊື້ລາບຊີ້ນມາປັນກັນກິນແລ້ວບັດນີ້ ໄດ້ບໍ່? ໄດ້. ຢອກ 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 ລູກຫຼານຢອກນີ້ແຫຼະ. ບໍ່ເປັນຫຍັງນະ ອັນນີ້ເປັນນ້ຳຈິດນ້ຳໃຈເຮົາເດີພໍ່ເດີ ທີ່ມັນໃຊ້ຄ່າເສຍຫາຍທີ່ມັນໄດ້ເກີດຂຶ້ນແລ້ວເນາະ ເຮົາແກ້ໄຂຫຍັງບໍ່ໄດ້ ກໍມີແຕ່ນ້ຳຈິດນ້ຳໃຈເຮົານີ້ແຫຼະ ເຮົາກໍບໍ່ມີ ເຮົາກໍຄົນຍາກຄົນຈົນຄືກັນ ແຕ່ວ່າຢາກມາຊ່ອຍ. ນີ້ ບັກອັນນີ້ ເອົາເງິນເພິ່ນອີກ ນ້ອງ. ເອົາພໍ່ ເອົາພໍ່ ທຳອິດວ່າຊິໃຫ້ 500,000 ແຕ່ວ່າພໍ່ກໍມີນ້ຳໃຈ ພໍ່ມີນ້ຳໃຈ ກໍເລີຍວ່າຢາກໃຫ້ເພີ່ມຊະ ຕື່ມໃຫ້ອີກແບບນັ້ນ. ຂອບອົກຂອບໃຈນີ້ແຫຼະ. ຫຼາຍໆເດີພໍ່ເຖົ້າ ຂອບໃຈຫຼາຍໆ ຂອບໃຈຫຼາຍໆ ທີ່ລາວກໍບໍ່ໄດ້ເອົາໂທດເອົາຄວາມເນາະ. ກໍດີມຸກດີໃຈແລ້ວ ເຮົາໄດ້ຍິນແນວນີ້ກໍໄດ້ ກໍໂລ່ງນີ້ເນາະ. ແມ່ນ ໂລ່ງແລ້ວ ມີແຕ່ຊິເກັບ ເກັບ ພີ່ນ້ອງເອົາມາໃຫ້ ແຕ່ຫຼັງ ຫຼັງ ນະ ເນາະ ກໍເອົາໄປໝໍຄົນນີ້ ໄປໝໍ ອະນາໄມໃຫ້ລາວບັດນີ້ ອະນາໄມບັດນີ້ ອະນາໄມ ສາລີ ນີ້ກໍຄອບຄົວນີ້ ມັນເປັນ ອີໄລຄົນນີ້ ມັນແດດເດ້ບັດນີ້ ນີ້ກໍ ເພາະວ່າຊຸມເຮົາກໍຊິ ເອົາມາໃຫ້ແມ່ກັນນະ ກັບບ້ານແລ້ວບັດນີ້ ພີ່ນ້ອງ ຊິໄດ້ເດີນທາງເມືອສະຫວັນນະເຂດພຸ້ນແຫຼະ. ຊິເດີນທາງໄກເນາະ ໄກແລ້ວ ເຮົາເມືອໄກ ເມືອ ກໍເລີຍ ເມືອດິນເຮົາບໍ່ ກໍເລີຍຟ້າວມາເຄຍນຳລາວ ໄປ ເມືອດິນເມືອໄຟເຮົາບໍ່ ບໍ່ເປັນຫຍັງ ເຮົາກໍບໍ່ປະບໍ່ວາງດອກ. ໂອ້ ສະຫວັນ ຊວນເມືອດິນເມືອໄຟນະ ຊິຊວນພໍ່ໄປຫຼິ້ນບຸນຢູ່ຫັ້ນນະ ຢູ່ສະຫວັນນະເຂດ ໄດ້ບໍ່? ໂອ້ຍ ບໍ່ມີໂອກາດ ບໍ່ໄດ້ເມົາລົດເນາະ ມີການໄດ້ເມືອເມົາ ບໍ່ ບໍ່ເມົາ ແຕ່ວ່າເຮົາເມືອກໍລັກສະນະເຮົາຊິຫ່າງລູກເມຍ ບໍ່ຮູ້ຈັກຊິເຮືອນໄດ້ໄປ ຄິດຮອດເມຍບໍ່? ເອົາເມຍເມືອນຳ ບໍ່ ເຮົາຢາກ ໂອ້ ຢາກເມືອ ແຕ່ວ່າເຮົາ ບໍ່ມີບໍ່ ພີ່ນ້ອງຢູ່ພຸ້ນບໍ່ມີບໍ່? ມີ ພຸ້ນຢູ່ວຽງຈັນກໍມີນະ ເຂົາໃຫ້ໄປຢາມ ມັນບໍ່ມີດອກ ມີເວລານີ້ ພຸ້ນຢູ່ວຽງຈັນ ຢູ່ອັນນັ້ນນະ ໄຊຍະພຸ້ນກໍມີ ເບິດ ຄັນກໍເມືອ ຢູ່ສະຫວັນກໍມີນະ ສະຫວັນນະເຂດ ບ້ານ ອັນເຄີຍກັນນັ້ນແຫຼະ ແຕ່ກີ້ເຮົາກໍໄດ້ໄປໄດ້ມາ ດຽວນີ້ຂ້ອຍເຖົ້າແລ້ວ ຂ້ອຍບໍ່ໄດ້ໄປແລ້ວນີ້ ເຂົາກໍໂທ ເຂົາກໍບໍ່ເຫັນມາ ເຂົາວ່າມາບໍ່ໄດ້ ເຂົາວ່າບໍ່ໄດ້ ກໍເຮົາບໍ່ໄດ້ຄືກັນ ເຮົາເຖົ້າແລ້ວ ເຮົາຢູ່ເຮືອນດຽວນີ້ ມີແຕ່ໂທລົມກັນເນາະ ໂທລົມກັນນີ້ ຢູ່ສະຫວັນນີ້ກໍຫຼາຍ ແຕ່ກີ້ນີ້ກະເພິ່ນຢູ່ນຳລຸງອັນນັ້ນເດ້ ໄຊສົມພອນ ແຕ່ກີ້ນີ້ ເຈົ້າແຂວງລຸງໄຊສົມພອນ ພົມວິຫານ ລາວຢູ່ຮັບໃຊ້ຢູ່ ສະຫວັນນະເຂດ ຢູ່ສະຫວັນນະເຂດ ຕອນເພິ່ນເປັນເຈົ້າແຂວງເດ້ ເຈົ້າແຂວງສະຫວັນນະເຂດ ເຮົາກໍມາຢູ່ມາກິນນຳເພິ່ນນີ້ ດຽວນີ້ລາວເສຍໂຕແລ້ວ ພວກລູກເພິ່ນບໍ່ມີເລື່ອງມີລາຍ ພວກໃຈຢາມາຢາອີນ ພວກພິບານ ໄປຊະ ມີແຕ່ ນີ້ແຕ່ເທົ່ານັ້ນແຫຼະ ເມືອສົ່ງລາວບັດນີ້ເນາະ ໄປ ຂອບໃຈຫຼາຍໆເດີພໍ່ເດີ ຂອບໃຈຫຼາຍໆ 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 ໄປ ບ່າວເຈັບ ເຮົາເປີດປະຕູໃຫ້ລາວບັດນີ້ ເມືອສົ່ງລາວໄປ ໂອເຄ ໂອເຄ ຮຽບຮ້ອຍ ບາດທີນີ້ ດຽວສະຕາດລົດໃຫ້ລາວກ່ອນ. ອັນນີ້ກໍມີແຕ່ ເປີດລົດໃຫ້ລາວເດີ. ຈັງນີ້ເດ້ ຈັງຊິເດ້. ໄປ ເດີນມາ ເອົາ ຊິຂຶ້ນເລີຍບໍ່? ໄປ ເດີນມາ ໄດ້ແລ້ວບໍ່? ໂອເຄ ໄດ້ແລ້ວ. ໂອເຄ ໄປ ມາສົ່ງພໍ່ເພິ່ນກ່ອນບາດນີ້. ຮ້ອນໃດມື້ນີ້ພີ່ນ້ອງເອີຍ ປາດ ໂອ້ຍ ຢູ່ຫັ້ນນີ້ຂ້ອຍຢາກອອກເລີຍນະ ຂ້ອຍບໍ່ໄດ້ກິນເບຍກິນເຫຼົ້າຫັ້ນ. ແລ້ວວຽກລະຂ້ອຍໄປ ໄປໄດ້ມອບວຽກງານໃຫ້ເພິ່ນໄດ້ຢູ່ຫັ້ນນະ. ບໍ່ໄປກໍບໍ່ໄດ້ ຢາກນອນ ເມື່ອຍໄຂ້ເດ້. ວານນີ້ກໍຕາກແດດຕາກຝົນຢູ່ຫັ້ນ ໄປເສຍຫຍ້າ. ໄປ ວານນີ້ບໍ່ເຫັນແມ່ເຈົ້າ ວານນີ້. ໄປ ປິດກ່ອນ ເບຣກກ່ອນກໍໄດ້. ໄປ ຂອບໃຈ. ໂດຍໆ ໄປ ໄປ ລົງມາສົ່ງພໍ່ລາວໜ້ອຍໜຶ່ງ ບາດນີ້. ຕໍ່ ໂອ້ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ດຽວ ເປັນຄົນເປືອນ ຄົນເປືອນ. ມາເດີ ມາເດີ ກິນສົ້ມ. ໂອ້ ໄດ້ ໄດ້ ກິນສົ້ມບໍ່? ພໍດີລາວຊິເອົາປາລ້າຝາກເດີພໍ່ເດີ. ປາແດກຂວດທີ່ເຮົາເອົາມາແຈກ ແຈກຈ່າຍ. ຊົມເຊີຍ ຊົມເຊີຍ. ປາແດກ ອັນ ເອື້ອຍຕິມ ເຈ້ຕິມເຮົາ ພີ່ນ້ອງເອີຍເນາະ. ພໍດີລາວກິນສົ້ມມ່ວງຢູ່ຫັ້ນ ເອົາໃຫ້ເຈົ້າຂວດໜຶ່ງເດີ. ໂດຍ ໂດຍ ຂອບໃຈ. ປາແດກມາແຕ່ໄທພຸ້ນ ເອົາມາແຈກຈ່າຍ. ອັນນີ້ໃຫ້ພໍ່ໄປເລີຍຫັ້ນ ສີ່ຂວດຫັ້ນ. ເອົາໄວ້ກິນກັບສົ້ມໝາກມ່ວງ. ອັນນີ້ກໍລູກໃພ້ນີ້. ໂດຍ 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 ໂດຍ. ກະລາດ. ປາດໂທ້. ມ່ວງ ກິນອັນນີ້ນະ ບໍ່ໄດ້ຢູ່ວຽງນີ້. ເອົາໄປເອົາມາເປັນພີ່ນ້ອງກັນບໍ່? ຄືພີ່ນ້ອງ ບໍ່ແມ່ນຜູ້ອື່ນ. ແຕ່ວ່າເຮົານີ້ບໍ່ຮູ້. ຄັນຂ້ອຍເລົ່າພື້ນພໍ່ເພິ່ນນີ້ ນຳຂ້ອຍນີ້ແຫຼະ ຈັກເບິດເລີຍ. ພໍ່ເພິ່ນຂ້ອຍຈັກໝົດນະ ແຕ່ປູ່ແຕ່ຍ່າເພິ່ນ ຢ່າໄປຄິດຂ້ອຍບໍ່ຮູ້. ນີ້ຄືກັນ ບັດຂ້ອຍຮູ້. ໂອ້ ເຈົ້າວ່າໃຜອັນນີ້? ສະບາຍດີ. ບັດເວົ້າເຈົ້າຊິເຮັດ ມີແຕ່ພາສາກາງຫັ້ນ ຄັນຂ້ອຍເຮັດພາສາອັງກິດນີ້ ພວກນີ້ເກັ່ງ. ຂ້ອຍບໍ່ແມ່ນຢາກເວົ້າ. ເອົາ ຂອບໃຈ ຂອບໃຈ ຂອບໃຈ. ຂ້ອຍຮູ້ໝົດ. ໂອ້ ອາໄສຂ້ອຍນີ້ແຫຼະ ນີ້ພວກເພິ່ນນີ້ ທີ່ຢູ່ບ້ານເດ້ ເຂົາຈັດບ້ານຈັດບ້ານ ໃນບ້ານຫ້ວຍດຳ ຂ້ອຍ ແຕ່ກີ້ຊອງບ້ານນີ້ ບ້ານໂປ່ງນີ້ ບ້ານທົ່ງຍາວ. ໂດຍ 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 ໂດຍ. ເຂົາໄດ້ຜົນກະທົບໝົດຢູ່ຫັ້ນເດ້. ມາພີ່ນ້ອງມາ ແກະດູບໍ່ເຈັບ? ເຈົ້າ ກໍໄອ້ປາແດກໃໝ່ ລອງສົດໆຮ້ອນໆເລີຍ. ລອງເລີຍນີ້ ລອງເບິ່ງປາແດກເອື້ອຍຕິມ ມາແຕ່ໄທ ເອື້ອຍໃຈດີ ເພິ່ນເອົາມາແຕ່ໂຮງງານ ເພິ່ນໃຫ້ເອົາມາແຈກຈ່າຍ. ແຊບເດ້ຫັ້ນ ປາແດກແຊບ. ລອງເບິ່ງ ລອງໃສ່ຫຼາຍປານໃດເດີ ໜ້ອຍດຽວກໍແຊບແລ້ວ. ລວມເດັງບົກກໍໄດ້. ຍັງໄປລົບກວນໄມ ຢ່າໃຫ້ ເຈົ້າເອີຍ ເອີ ເດີ ເດີ ໄມຄາວຽກ ຢ່າລົບກວນເລີຍ. ຢ່າ ແຊບຫຼາຍ ແຊບຫຼາຍ ແຊບໜ້ອຍ ແຊບໜ້ອຍ. ໂອ້ ໃສ່ແລ້ວແຊບຂຶ້ນຫຼາຍເລີຍ. ແມ່ນບໍ່ ບໍ່ເຈັບ? ແຊບຂຶ້ນຫຼາຍເລີຍໄທນີ້. ຄັກໆໆໆ. ແຊບ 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 ແຊບຫຼາຍ ແຊບຫຼາຍ ແຊບຫຼາຍ. ກ່ອນເຮົາກິນແຕ່ປາລ້າແມ່ບຸນລ້ຳ ແມ່ບຸນລ້ຳເຮົາໄດ້ກິນ. ແມ່ນແລ້ວຫວາ? ຢູ່ພີ້ມີແຕ່ແມ່ບຸນລ້ຳ. ລອງຊີມເບິ່ງເດີໂຕນີ້ເດີ. ຝາກອັນນີ້ໃນເບີໂທບໍ່ ຫຍັງເອື້ອຍລາວຢູ່ນີ້. ຈົນມັນແຊບກະ ເພິ່ນເປັນເຈົ້າຂອງໂຮງງານເອງ ເພິ່ນໃຫ້ເອົາມາແຈກຈ່າຍຜູ້ທຸກຜູ້ຍາກ ມາແບ່ງປັນກັນ ພີ່ນ້ອງເອີຍ. ປາມາເດີພີ່ນ້ອງເດີ. ມີແຕ່ເຮົາກໍຊິຂໍເບຣກຄລິບ ຈົບຄລິບໄວ້ພຽງສ່ຳນີ້ກ່ອນບັດນີ້. ຂໍນັ່ງກິນສົ້ມນຳພໍ່ເພິ່ນຈັກໜ້ອຍກ່ອນ ແລ້ວກໍຊິເດີນທາງເນາະ. ໄປ ຢູ່ດີມີແຮງພີ່ນ້ອງ ຂອບອົກຂອບໃຈຫຼາຍໆເນາະ. ບາຍບາຍ ແລ້ວຈັ່ງວ່າກັນເນາະ. ບໍ່ເຈັບປະ ໂອເຄເດີ ບໍ່ເຈັບເດີ ທີມງານ. ໂດຍ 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 ແລ້ວຈັ່ງວ່າກັນ. ໂດຍ ໂດຍ ໂດຍ.